ລູກຊາຍຜູ້ດຽວຊ່ຳບໍ່ຈັກນີ້ບໍ່? ຫຼາຍຄົນ ໄວ້ຜູ້ດຽວ ລູກຊາຍແມ່ຫັ້ນ ຫາກເຂົາຕາຍ ພວກນັ້ນຫາກໄປແຕ່ນຳນ້ອຍໆ ໄປແຕ່ນ້ອຍໆ ລູກ ແລ້ວມາໂຕນີ້ລະໃຫຍ່ ຈົນໄດ້ເມຍແລ້ວ ຫາກະເສຍ ໄດ້ຄອບໄດ້ຄົວແລ້ວ ບາດນີ້ແມ່ລະເປັນຫ່ວງ ເປັນຫ່ວງນຳລູກ. ເຈົ້າ. ເວົ້າມາແລ້ວຄິດຮອດແຫຼະເນາະແມ່ເນາະ. ແມ່ນ. ນ້ຳຕາໄຫຼປຶກໆ ແລ້ວກໍທັງດູແມ່ລາວ ກຸ້ມກິນຢູ່ບໍ່ບາດນີ້? ບໍ່ກຸ້ມນະລູກ. ບໍ່ ບາດມັນເບິດແລ້ວໄປຫາໃສ? ຫາຂາຍຂຸດຂຽດໄດ້ ແລ້ວກໍມາໂຮມມ້ຽນ ແລ້ວກໍໄປຊື້ຫຼາຍໆ ແລ້ວກໍຊື້ເຂົ້າກິນ. ແຕ່ລະປີຫັ້ນເດ້ ມີແຕ່ແນວນີ້. ອັນນີ້ເພິ່ນອ້ອມໄວ້ ຢ້ານງົວເຂົ້າມາ. ຢ້ານງົວເຂົ້າມາ. ແຕ່ກໍເຂົ້າຄືເກົ່າຫັ້ນແຫຼະ ມີແຕ່ຮອຍງົວນີ້. ວ່າເລິກຫຼະ ນ້ຳໃຊ້ຫຼືນ້ຳກິນນີ້? ນ້ຳກິນ. ນ້ຳກິນ. ໂທ້ ເປັນໜອງໃຫຍ່ແນວນີ້ເລີຍ. ໂດຍ. ເໝືອນງົວ ທັງ ວ່າແລ້ວກໍ ທັງງົວ ທັງຄົນ ທັງຄົນ ໂດຍ ກິນນຳກັນ. ໂທ້ ພີ່ນ້ອງ ໄປຫຼິ້ນນຳໝູ່ ໝູ່ເວົ້າວ່າ ມຶງຊາດນີ້ໃຫ້ມຶງມີ ມຶງກໍຍັງບໍ່ມີ ໝູ່ເວົ້າຊີ້ນະ. ໝູ່ລຸ້ນດຽວກັນເນາະ. ແມ່ນ. ຜູ້ເພິ່ນມີກວ່າເຮົານີ້ບໍ່? ໂດຍ. ເພິ່ນຄືວ່ານັ້ນນະ. ເຮົາບໍ່ມີເດ້ ໝູ່ກໍເວົ້າໃຫ້ ຢາກມີ. ກໍ ອູ້ ຕິດຕາ ໂອ້ ໂພດດອກອັນນີ້ ໃຊ້ ເຮີ້ຍ ກອງເອົາ ກອງເອົາ ດຶງເອົາບໍ່ໄດ້. ໂອ້ ມັນບໍ່ເຖິງ. ໄດ້ ລົງມາໂລດ ນັ້ນ ດຶງລົງມາ ເດ້ ເດ້ ງອຍຂະໜາດນີ້ ບໍ່ວ່າ ເຫັນວ່າກໍໄດ້ເນາະ ມີບໍ່ໝາກສຸກມັນ ມີໂປຣຕີນນີ້ ຂີ້ງົວ ຂີ້ແບ້ ຂີ້ໝູກໍມີ ປ້າ ຄົບເບິດເລີຍ ຄົບເບິດເລີຍ ດີບໍ່ມີຂີ້ຄົນດ້ວຍເນາະ. ໂອ້ຍ ໂອ້ຍ ພີ່ນ້ອງເອີຍ ຊ່ວງນີ້ກໍແມ່ນຊ່ວງລະດູໝາກກະທັນສຸກແລ້ວຊ່ວງນີ້ ໝາກກະທັນ ໝາກຂາມ ຫຼືວ່າທາງຝັ່ງໄທເພິ່ນເອີ້ນໝາກພຸດຊາແຫຼະພີ່ນ້ອງເນາະ. ເອົາ ພົບເຈີກັນເດີພີ່ນ້ອງເດີເນາະ ກະ ນີ້ເຊັດເອົາເດີ ບໍ່ໄດ້ລ້າງ ບໍ່ໄດ້ລ້າງ ສູດນີ້ເລີຍບໍ່ເຮີ້ຍ. ໂອ້ ໂອ້ ປອດສານພິດເດີ ຊິບອກໃຫ້ນີ້ນະ. ສະບາຍດີເດີພີ່ນ້ອງເດີ. ຂີ້ຊີ້ເຮີ້ຍ ຂຶ້ນເອົາໄໝ? ໂອ້ໂຫ ຄັກແນ່ເດ້ພີ່ນ້ອງເອີຍ. ສົມດີຕິ ມີນ້ຳປາຢູ່ເດ້. ຫຶ? ມີນ້ຳປາຢູ່. ໂອ້ຍ ສຸດຍອດ ໃບອ່ອນພີ່ນ້ອງ ຕ້ອງຖືນ້ຳໄວ້ໂລດໂຕນີ້. ແຄ້ນນຳດິ. ໂອ້ ແຄ້ນ ແຄ້ນ ແຄ້ນ. ອັນຫຍັງຫັ້ນນະ? ຮະ? ໝາກກະທັນນ້ອງເອີຍ. ແຊບໆເດ້. ສຸດ ສະບາຍດີນ້ອງ. ເອົາ ມາພົບເຈີກັນ ເອົາ ໜາວຊ້ຳ ເດີພີ່ນ້ອງ. ມາພີ້ ພີ່ນ້ອງເອີຍ ທາງບ່າວຕູນກໍໄດ້ມາຫາທາງນ້ອງນ້ອຍເພິ່ນ ເນື່ອງຈາກວ່າລ່າສຸດ ຖືວ່າທາງນ້ອງນິວ ແລ້ວກໍກັບບ່າວຕູນ ບ່າວຍາວແຫຼະ ໄດ້ເຂົ້າໄປຖ່າຍທຳ ຫຼືວ່ານ້ອງເພິ່ນຂາຍຂຽດຢູ່ແຄມທາງຫັ້ນແຫຼະພີ່ນ້ອງເອີຍ. ຕາມໄປຕາມມາ ກະທາງນ້ອງນິວເປັນຄົນຖ່າຍມື້ວານນີ້ເນາະ ແລ້ວກະທາງບ່າວລີນຳແດ່ເນາະ ກະອີ່ຫຼ້າເພິ່ນເວົ້າມາກໍວ່າຢູ່ພີ້ແຫຼະພີ່ນ້ອງເອີຍ ກະບໍ່ໄດ້ຢູ່ບ້ານຢູ່ຊ່ອງດອກ ເປັນນາເພິ່ນຢູ່ນີ້ ເຮືອນ ແລະ ນາແມ່ນຢູ່ນີ້ວ່າຊັ້ນເນາະ. ກາງປ່າເລີຍ. ຖືວ່າສຸດດີເດ້ພີ່ນ້ອງ ເຂົ້າມານີ້ກໍໄກເຕີບ ປະມານ 10 ຫຼັກບໍ່ຈັກເນາະ ນ້ອງຮອດບໍ່? ແປດນີ້ໄປ ປະມານຫົກເຈັດນີ້ເນາະ ເຈັດແປດນີ້ ລາວໆນີ້ພີ່ນ້ອງເອີຍ. ເຂົ້າມາ ເລິກແຮງຢູ່ພີ່ນ້ອງເອີຍ ໃນພີ້ແຫຼະ. ນ້ອງເພິ່ນມື້ກີ້ນີ້ກໍໄປຍ່າງໄປຂາຍຂຽດຢູ່ໃນບ້ານພຸ້ນ. ໄກເຕີບເດ້ເນາະ ເພື່ອຊິອອກໄປຮອດໝ່ອງນ້ອງເພິ່ນຂາຍທາງໂຄ້ງຢູ່ຫວ່າງເຮົາຊື້ວານນີ້. ບ່ອນລາວນັ່ງຂາຍນີ້ກໍຍັງວ່າໄກແລ້ວ ລາວເຂົ້າໄປໃນບ້ານອີກກີ້ນີ້. ໂອ້ຍ ພີ່ນ້ອງເອີຍ ເອົາ ມາຮອດຈອດເຖິງພີ່ນ້ອງ ມານຳກັນສາມສີ່ໜຸ່ມ ຊຸ່ມໃຈ ປອດໄພພີ່ນ້ອງ ມາຫຼາຍຄົນເນາະ ເຂົ້າປ່າເຂົ້າດອນແນວນີ້ກໍຫຼາຍຄົນແຫຼະ. ມາຜູ້ດຽວຫຍັງເກາະ? ໜຶ່ງຄົນຫົວຫາຍ ສອງຄົນ ເພື່ອນຕາຍ ສາມຄົນຫາຍເບິດເລີຍ. ສີ່ຄົນເດ້ ສີ່ຄົນນີ້ກະຍັງຢູ່ ພໍດີເດີນທາງກັນຂຶ້ນມາພີ່ນ້ອງເນາະ ກະນີ້ແຫຼະ ອັນໝ່ອງທີ່ພັກອາໄສທາງນ້ອງເພິ່ນເນາະ ກະຢູ່ນີ້ວ່າຊັ້ນ ຕາມທີ່ທາງບ່າວຕູນໄດ້ຟັງນຳທາງນ້ອງນິວ ເພິ່ນສຳພາດເມື່ອວານນີ້ກະວ່າ ເລື່ອງເຂົ້າເລື່ອງນ້ຳກະບໍ່ໄດ້ຢູ່ ແຕ່ບໍ່ຫຼາຍວ່າຊັ້ນ ໄດ້ 25 ສອບວ່າຊັ້ນ ປີ 25 ສອບ ທີ່ແລ້ວນີ້ວ່າຊັ້ນ ຫຼືວ່າ ປີມາກໍໄດ້ຢູ່ 10 ປາຍສອບ ຫຼືວ່າເກັບກ່ຽວແລ້ວນີ້ແຫຼະພີ່ນ້ອງເອີຍ ປີນີ້ເນາະ ກະດຽວທາງບ່າວຕູນຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນອີກຢູ່ເນາະ ວ່າເປັນຈັ່ງໃດແດ່ ເປັນໄປເປັນມາແບບໃດເນາະ ຊຶ່ງພີ່ນ້ອງເພິ່ນກໍໃຫ້ຄວາມສົນໃຈກັນຫຼາຍຢູ່ເນາະ ທາງຊ່ອງຂອງນ້ອງນິວ ແລ້ວກະທາງບ່າວດີ ທີ່ຖ່າຍນ້ອງເພິ່ນໄປລ່າສຸດນັ້ນແຫຼະພີ່ນ້ອງເນາະ ຢາກເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ ຄຳວ່າເຫັນກົກໝາກກະທັນນີ້ຄິດຮອດຢ່າງໜຶ່ງຂ້ອຍນະ ຮອດຫຍັງ? ເອົາໄລ່ຕີຜີປອບບໍ່? ຮະ ບໍ່ໄດ໋ ຄິດຊອດເມື່ອຍຢູ່ວ່າໝູ່ຄູ່ນ້ອງນຸ່ງ ແນວໃດ? ຮະ? ອ້າຍເກັບກະທັນບໍ່? ແມ່ນບໍ່? ເພງໜຶ່ງໂລດ ເກັບໝາກທັນ ຢ້ຽມ ດ້ວຍກັນຢູ່ຖຽງນານ້ອຍ ນັ່ງກິນຄຽງກັນກັບຂ້ອຍ ຂ້ອຍລອຍ ທີ່ນາປ້າຈ່ອຍລຸງສັງ ນີ້ ໃສ່ຕໍ່ນະແມ່ ລືມນະ ເພງນີ້ ໂອ້ຍ ດັງແຮງພີ່ນ້ອງ ແຕ່ກ່ອນນີ້ກໍໄດ້ ເປັນເພງລາວເນາະ ລາວ ເສຍແລ້ວ ລາວເສຍແລ້ວບໍ່? ນີ້ ເຫັນຫອຍໄດ້ຈັກເພງຫຍັງ? ນີ້ ມາພີ້ ມາພີ້ ໂອ້ ມີແຕ່ພີ່ສະເຫຼີດເດ້ນີ້ ຈີ່ຫອຍໂລດເດ້ນີ້ ນີ້ນະ ອໍ ຂາບຂອງຄຸນພຸ້ນຢູ່ ທາງນີ້ລີໜູໃຫຍ່ເດີນີ້ ຫອຍກາບກີ້ຫຍັງກໍ ຫອຍປາກກວ້າງແກ້ມເຫຼົ້າ ນັ້ນກໍແມ່ນ ໜ່ວຍເນາະ ເພິ່ນມາໄວ້ຢູ່ນີ້ບໍ່? ມີແຕ່ໜ່ວຍໃຫຍ່ໆ ແມ່ນ ຕົວນີ້ໃຫຍ່ເດ້ ຫອຍເຊີຣີ ແມ່ນບໍ່? ຫອຍປາກກວ້າງ ສົມຊື່ມັນຢູ່ ເຊີຣີ ກົ້ນປູ ຫອຍຂີ້ກະຕ່າຍ ມີແຕ່ໜ່ວຍໃຫຍ່ໆເນາະ ແມ່ນ ໄປ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ລົງຄລິບຊ້າແດ່ໜ້ອຍໜຶ່ງ ບ່າວຕູນກໍໄດ້ເພື່ອຂຶ້ນມາຮອດເນາະ ກໍເດີນທາງມາກໍໄກຢູ່ ພີ້ແຫຼະ ຢູ່ບ້ານນາແພກເນາະ. ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ພົບເຈີກັນຕອນຍາມທ່ຽງຫາບ່າຍວ່າຊັ້ນຊະເນາະ. ບັນຍາກາດນີ້ກໍເຢັນເຢືອກໆ ມື້ນີ້ກໍໄດ້ ເຢັນແທ້ເຢັນວ່າ ປາດໂທ້ ມາສົ່ງນ້ອງຕີໜຶ່ງມື້ເຊົ້ານີ້ກໍແຕ່ລຸໂຕນລູກພີ່ນ້ອງ 7 ໂມງ 8 ໂມງນີ້ກໍຍັງຢູ່ 17 18 ອົງສາຢູ່ ມັນລົດ ໂອ້ຍ ເພື່ອຮອດໂຮງຮຽນ ຂ້າງກະຕ່າຍຈົນແຫຼະ ລາວກໍໄດ້ ກະບາບກະເບາະເດັກນ້ອຍແຫຼະພີ່ນ້ອງເອີຍເນາະ. ເອົາ ໃນຊ່ວງນີ້ກໍຍັງບໍ່ທັນໄດ້ໄປໃສຢູ່ພີ່ນ້ອງ ທາງບ່າວຕູນກໍຄຸຍກັນໄວ້ຢູ່ກັບທີມງານ ຫຼືວ່າທາງຫົວໜ້າທີມເຮົາ ທາງບ່າວຕຽງເນາະ ກໍໄດ້ແອ່ນລົມກັນແຫຼະວ່າ ລໍຂຶ້ນມາແຕ່ລາວໃຕ້ ແລ້ວກໍວ່າຊິມີແຜນວ່າຈະໄປນອນປ່າວ່າຊັ້ນພີ່ນ້ອງເນາະ ຫຼືວ່ານັດກັນກັບທີມງານນີ້ແຫຼະ ເບິດສູ່ຄູ່ສູ່ຄົນ ກໍວ່າຊິນັດກັນໄປນອນປ່າ ແລ້ວກໍຄືປີກ່ອນໆນະພີ່ນ້ອງເອີຍ ນຳເຄື່ອງນຳຂອງໄປແຈກຢູ່ໃນ ແລ້ວກໍນອນປ່າ ເກັບພາບບັນຍາກາດແບບຊັ້ນໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນອີກຮອບໜຶ່ງເນາະ. ພີ່ນ້ອງຈຳໄດ້ບໍ່ທີ່ທາງທີມງານ ບ່າວຕູນ ແລະ ທີມງານຂຶ້ນໄປນອນຢູ່ປ່າຢູ່ພູເຂົາ ແລ້ວກະຕົ້ມກາເຟກິນຊ່ວງຍາມເຊົ້າໆ ທີ່ບ່າວຕູນໃສ່ຜ້າຖົງ ຫຼືວ່າໃສ່ສິ້ນນະພີ່ນ້ອງເນາະ. ແລ້ວກະວ່າຊິເອົາບັນຍາກາດແບບນັ້ນແຫຼະໃຫ້ມັນ ເພາະວ່າມັນຫ່າງຫາຍໄປດົນແລ້ວເນາະ FC ຫຼາຍຜູ້ຫຼາຍຄົນເພິ່ນກໍຢາກເຫັນພາບບັນຍາກາດແບບຊັ້ນວ່າຊັ້ນ ລວມຕົວກັນເນາະ ກະມ່ວນວ່າຊັ້ນເນາະ. ດຽວໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ຄາດວ່າໜ້າຈະບໍ່ເກີນວັນທີ ມື້ນີ້ທີ 8 9 10 ລາວໆນີ້ແຫຼະພີ່ນ້ອງເນາະ. ແຕ່ວ່າກະຂຶ້ນໄປນີ້ບໍ່ຮູ້ວ່າຊິຈັກມື້ແລ້ວນະ ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ດຽວລໍທາງບ່າວຕຽງຂຶ້ນມາຮອດກ່ອນພີ່ນ້ອງ ດຽວຈັ່ງຄ່ອຍວ່າກັນ. ທີ່ແນ່ໆນັ້ນໄປພີ່ນ້ອງເອີຍ ຂຶ້ນໄປທາງເຊໂປນ ບໍ່ຮູ້ວ່າຊິຂຶ້ນທາງເສັ້ນເມືອງນອງບໍ່ ຫຼືວ່າ ເຊັ່ນໃດກໍຍັງເວົ້າບໍ່ໄດ້ພີ່ນ້ອງ ດຽວເບິ່ງອີກເທື່ອໜຶ່ງກ່ອນເນາະ ວ່າເປັນແນວໃດ. ເອົາ ກໍຖືວ່າໄດ້ແຈ້ງທາງ FC ໃຫ້ຮັບຮູ້ນຳກັນເນາະ ຄາດວ່າບໍ່ເກີນວັນທີ 10 ຫຼື 11 ນີ້ໜ້າຈະໄດ້ເດີນທາງພີ່ນ້ອງເນາະ. ໃຜໄປນຳແດ່ກໍດຽວລໍເບິ່ງລໍຊົມນຳກັນ ດຽວປຶກສາກັບຫົວໜ້າທີມເຮົາອີກເທື່ອໜຶ່ງເນາະ ຄືທາງບ່າວຕຽງທອງເຮົາພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງອີ່ຫຼ້າເພິ່ນກ່ອນເນາະ ເວົ້າຫຼາຍລະ. ໄປພີ່ນ້ອງ ໂອ້ຍເນາະ ມາເບິ່ງນີ້ກ່ອນ ຄືຈັ່ງວ່າໄຕ່ດູໄດ້ດູໄດ້ຢູ່ອັນນີ້. ແຍ່ມົດແດງບໍ່ນີ້ນະ? ໃສຄືເຫັນແຕ່ແມ່ມັນບາດນີ້ ໄຂ່ມັນໄປທາງໃດແຫຼະ? ບໍ່ ໂອ້ ເປັນແລ້ວເນາະ ອັນມົດແດງຍາມນີ້ເນາະ. ຄືຊິໄຂ່ຕຶງຢູ່ພີ່ນ້ອງ ຄືຊິໃຫຍ່ກວ່າອັນເພິ່ນໄປຂາຍຢູ່ແຄມທາງມື້ວານນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ຮົ່ມອັນຕົ້ນຊົມສ່ຽວນີ້ກໍຈະແມ່ນຄັກເນາະ. ບັນຍາກາດຊ່ວງບ່າຍໆ ພີ່ນ້ອງເນາະ ກະພໍດີທາງບ່າວຕູນໄດ້ເຂົ້າມາຫາທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ ຊຶ່ງຂາຍຂຽດມື້ວານນີ້ແຫຼະ. ນ້ອງເພິ່ນໄປຫາຂຽດເນາະ. ເອົາ ສຳບາຍດີເດີແມ່ເດີ. ສຳບາຍດີລູກ. ສຳບາຍດີ ພົບເຈີກັນເນາະ. ເຈົ້າ. ຊິໄປທາງໃດລະລະ? ໄປຕັກນ້ຳ ນ້ຳໃຊ້ນ້ຳກິນນີ້ບໍ່? ເອົາໄວ້ກ່ອນ ຊັ້ນມານັ່ງນຳລາວບ່າວຈັກໜ້ອຍມາ. ຖາມກ່ອນຈັກໜ້ອຍ ຈັ່ງຄ່ອຍໄປຕັກເນາະ. ພໍດີນັ່ງລົມກັບທາງນ້ອງເພິ່ນກ່ອນ ກັບທາງແມ່ລາວນຳກ່ອນພີ່ນ້ອງເນາະ ຊິວ່າແນວໃດ. ເຂົ້າມາຄັ້ງແລກທາງບ່າວຕູນກໍໄດ້ພໍ້ກັນແຫຼະກັບນ້ອງເພິ່ນມື້ວານນີ້ ໄດ້ແອ່ນລົມນຳຢູ່ໜ້ອຍໜຶ່ງ ມື້ວານນີ້ກໍໄດ້ ແຕ່ກໍບໍ່ໄດ້ຖ່າຍຄລິບນ້ອງເພິ່ນ. ມື້ວານນີ້ເປັນທາງນ້ອງນິວຖ່າຍເນາະ. ເອົາ ສຳບາຍດີອີກຮອບໜຶ່ງເດີ ສຳບາຍດີ ພົບເຈີກັນເນາະພີ່ນ້ອງ. ກະຄືນີ້ແຫຼະ ທາງນ້ອງນ້ອຍເພິ່ນ ອາຍຸເຈົ້າຈັກປີເກາະ ເຈົ້າວ່າມື້ວານນີ້? 15 ປີ. 15 ປີ. ເອົາ ຂໍອະນຸຍາດນິບໄມນີ້ລະ ດຽວສຽງມັນບໍ່ໄດ້ຍິນ. ໂອເຄ ບໍ່ໄດ້ໄປຫາຂຽດອີກບໍ່ມື້ນີ້? ບໍ່ ບໍ່ໄດ້ໄປ ເມືອຂາຍຂຽດ. ຮະ? ເມືອຂາຍຂຽດ. ເບິດແລ້ວ. ໂດຍ. ໄດ້ຈັກສິບ? 60. ໄດ້ 60 ພັນ. ໃຜໄປຫາ? ໄປການມື້ຄືນນີ້ເດ້. ໄປການກັບແມ່. ເອົາ ທາງຕູ້ແມ່ກໍເຫັນຮຸ່ງຢູ່ບໍ່? ໄດ້ເຫັນນະລູກ ໄປນຳ ໄປນຳຢາກໄດ້ລະລູກເອີຍ. ໄປເປັນໝູ່. ໄປເປັນໝູ່ລູກ. ໄປເປັນໝູ່ລູກສາວ. ແມ່ນ. ທາງພໍ່ເດ້ຊະ? ພໍ່ຢູ່ຖຽງ. ເຝົ້າຖຽງ. ແມ່ນ. ທາງແມ່ກັບລູກນີ້ໄປຫາການຂຽດ. ເຈົ້າ ເຈົ້າ. ໄປຄູ່ມື້ບໍ່? ບໍ່. ມື້ໄປ ບາງມື້ໄປ. ບາງມື້ໄປລູກ. ໄດ້ແຕ່ຂຽດແຫຼະເນາະ. ກົບພໍ້ຢູ່ບໍ່ຍາມກາງຄືນ? ບໍ່. ບໍ່ພໍ້ຊ້ຳ. ກົບມັນກໍເຂົ້າຫູແລ້ວລູກ. ກາງເວັນຊິໄດ້ໄປຫາຂຸດຢູ່ບໍ່? ກາງເວັນນັ້ນບໍ່ໄດ້ສູ່ໄປ ນ້ອງບໍ່ໄດ້ສູ່ໄປ. ສ່ວນຫຼາຍມັນໄປກ້ານເອົາ. ໂດຍ. ສ່ວນຫຼາຍໄປກ້ານ ໄປໄລ່ເອົາ. ໄລ່ເອົາຕາມຫ້ວຍຕາມຮ່ອງນີ້ບໍ່? ໂດຍ. ອໍ ເນາະ ຈັ່ງແມ່ນເກັ່ງເນາະເຈົ້າກະ 15 ປີ ການຂຽດ. ໂດຍ. ໂຕ ເອົາ ກະພໍດີລະ ດຽວທາງບ່າວຕູນຊິຖາມກ່ອນ ທີ່ໄປທີ່ມາເປັນແບບໃດຫັ້ນນະພີ່ນ້ອງເອີຍ. ຂໍອະນຸຍາດ ທາງແມ່ຊື່ຈັ່ງໃດ? ແມ່ບັນ. ແມ່ບັນ. ແມ່ນ. ອາຍຸຈັກປີລະແມ່? ອາຍຸແມ່ຫັ້ນ 40 ລູກ. 40 ປີ. ແມ່ນ. ກວ່າ 40. ບໍ່. ຢູ່ປະມານນີ້ແຫຼະເນາະ. ອັນ 40 ບໍ່ໄດ້ຕົວະ. ອັນເຮົາຂໍອະນຸຍາດແດ່ ທາງແມ່ມີລູກຈັກຄົນຫັ້ນນະ? ຖາມກ່ອນ. ລູກແມ່ບໍ່? ໂດຍ. ຫົກຄົນ ຫົກ. ຫົກ ຫັກເສຍໝົດລູກເອີຍ. ໄປທາງໃດ ເປັນຫຍັງ? ໄປທຳງານຢູ່ໄທແລ້ວກໍຕາຍ. ໄປທຳງານຢູ່ໄທ? ເອີ ວ່າຕົກຫຼັງຄາ. ເອົາ ແລ້ວເພິ່ນໄປເຮັດງານກໍ່ສ້າງບໍ່? ບໍ່. ໄປເຮັດແບບໂຮງງານໂກດັງ ແບບຜະລິດເຄື່ອງນີ້ແຫຼະ. ເຂົານຳໂຮງງານນີ້ແຫຼະລູກເອີຍ. ວ່າຂຶ້ນຕັກຊີ້ນ ແຕ່ແມ່ກໍບໍ່ເຄີຍເຫັນ. ເຄີຍເຫັນແຫຼະ ຕົກລົງມາແລ້ວໄດ້ຍິນແຕ່ວ່າຕາຍໂລດວ່າ. ແລະປີລູກແມ່ຊິມາຢາມແມ່ແຫຼະ. ຊ່ວງເດືອນໃດນະ? ເດືອນສາມ. ລູກສາວຫຼືລູກຊາຍ ຜູ້ເພິ່ນເສຍ? ລູກຊາຍ. ລູກກົກບໍ່? ກໍບໍ່ໄດ້ກົກ ລູກກາງຜີ. ເອີ ຊ່າງວ່າແທ້ ບາດນີ້ພີ່ນ້ອງເອີຍ. ອໍ ທັງເກີດວ່າແລ້ວກໍເກີດອຸບັດຕິເຫດນະ ຊິວ່າແລ້ວກໍເນາະ. ໂດຍ. ຊິແມ່ນ ຕົກລົງມາແຕ່ຕຶກພຸ້ນ. ແຕ່ຕຶກ. ຂຶ້ນໄປຕາກຊີ້ນເດ້. ຂຶ້ນໄປຕາກ ຊີ້ນ. ຕາກຊີ້ນແຫ້ງ. ຕາກໃຫ້ມັນແຫ້ງ. ຕົກບາດນີ້. ແລ້ວຕົກ ແລ້ວຈັກເຮັດແນວໃດ ແມ່ກໍບໍ່ເຂົ້າໃຈ ແລ້ວແມ່ຢູ່ແຕ່ພີ້. ເອີ ແລ້ວກໍ 10 ໂມງ ແລ້ວເຂົາກໍໂທຫາແມ່ບາດນີ້. ແມ່ແລ້ວກໍໄປບໍ່ໄດ້ແລ້ວບາດນີ້ ແສງຕາສັ້ນເດ້. ໂດຍ. ແລ້ວບັດນີ້ຫຼັງຈາກທີ່ເພິ່ນເກີດອຸບັດຕິເຫດເສຍຄາທີ່ແລ້ວ ໄດ້ເຮັດໄດ້ສົບເພິ່ນໄດ້ນຳມາບ້ານ ຈູດຢູ່ພຸ້ນເລີຍບໍ່? ຈູດຢູ່ພຸ້ນເລີຍ. ເອີ ເພິ່ນມີຄອບມີຄົວແລ້ວ? ມີ. ມີ. ມີ ສ້າງໃໝ່ ຫາ ຫາກໍເອົາ ໄດ້ລູກຜູ້ໜຶ່ງ ຫາກໍລູກກໍຍັງນ້ອຍໆໜຶ່ງ ລູກຍັງແດງໆໜຶ່ງ. ລູກເອີຍ. ໄດ້ລູກໃໝ່ວ່າຊັ້ນຊະ. ເອີ. ຫາກໍໄດ້ຈັກເດືອນລູກເພິ່ນ? ລູກເພິ່ນປະມານຫວ່າງ 3 ເດືອນ. 3 ເດືອນ. ແມ່ນ. ບັດທັງພໍ່ພັດເກີດອຸບັດຕິເຫດຊ້ຳເນາະ. ເສຍຄາທີ່ເລີຍ. ເສຍຄາທີ່ເລີຍ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ ປະມານ 10 ໂມງກາງຄືນບໍ່? 10 ໂມງກາງຄືນ ເພິ່ນໂທມາບອກນະ. ແມ່ນ. ຮູ້ຂ່າວແລ້ວເປັນຈັ່ງໃດ ທາງຜູ້ເປັນແມ່? ເສຍໃຈ. ໂຍ ບໍ່ໄດ້ແລ້ວລູກ. ເສຍໃຈ. ເອີ ບໍ່ຈັກຄວາມເສຍແລ້ວເນາະ. ໂດຍ. ຈັກປີແລ້ວທີ່ເພິ່ນຈາກໄປນະແມ່? ຍັງບໍ່ທັນຮອດບຸນ. ເພິ່ນຕາຍປີ 2023 ນີ້ກະປີ 2025 26 ແມ່ນບໍ່? 2023 24 25 ປີນີ້ຄືປີ 2026. ແມ່ນ. ກະຊິຜ່ານໄປ 2 ປີ 3 ປີນີ້ເນາະ. ເອີ ເພາະວ່າປີນີ້ມັນປີ 2026 ເດ້ ພີ່ນ້ອງເອີຍ. ໂດຍ. ໂອ້ຍເນາະ ຊິວ່າຈັ່ງໃດພີ່ນ້ອງ ແຕ່ກໍຍັງບໍ່ໄດ້ເຮັດບຸນເຮັດສິນ. ຍັງລູກ. ປີໜ້າບໍ່? ເດືອນໜ້າບໍ່ແມ່? ປີໜ້າບໍ່? ແມ່ວ່າຄັນແມ່ໄດ້ເຄື່ອງແລ້ວ ວ່າປີໜ້າ. ຊິເຮັດບຸນເຮັດສິນຫານຳນະ. ໂດຍ. ແມ່ນ. ເອີ ລູກຊາຍຜູ້ດຽວຊ້ຳປະຈັກນີ້ບໍ່? ຫຼາຍຄົນ. ໄວ້ຜູ້ດຽວ ລູກຊາຍແມ່ຫັ້ນ ຫາກເຂົາຕາຍພວກນັ້ນຫາກໄປແຕ່ນຳນ້ອຍໆ ໄປແຕ່ນ້ອຍໆໂລດ. ເອີ ແລ້ວມາໂຕນີ້ລະໃຫຍ່ ຈົນໄດ້ເມຍແລ້ວຫາກະເສຍ ແລ້ວຄອບຄົວແລ້ວ ບາດນີ້ແມ່ລະເປັນຫ່ວງ ເປັນຫ່ວງນຳລູກ. ເຈົ້າ. ເວົ້າມາແລ້ວຄິດຮອດແຫຼະເນາະແມ່ເນາະ. ແມ່ນ. ເອີ ນ້ຳຕາໄຫຼປຶກໆ ແລ້ວກໍທັງດູແມ່ລາວ ຊິວ່າແນວໃດ ເຮັດແນວໃດ ຖ້າເພິ່ນກໍຈາກໄປໄດ້ເດ້ແມ່ ກໍໄປດີແລ້ວລະ. ແລ້ວບັດນີ້ປັດຈຸບັນນີ້ທີ່ຢູ່ນຳເຈົ້ານີ້ແມ່ນທັງອີ່ຫຼ້ານີ້ບໍ່? ແລ້ວຍັງອ້າຍຜູ້ໜຶ່ງ. ຍັງອ້າຍຜູ້ໜຶ່ງ. ເພິ່ນກໍມີຄອບມີຄົວບໍ່? ຍັງ. ຍັງຢູ່. ໂດຍ. ເພິ່ນໄປໃສຊະ? ໄປເຮັດວຽກຢູ່ ທາງໄທບ່ອນອ້າຍເຮັດຫັ້ນແຫຼະ. ບໍ່ ໃກ້ໆກັນ. ໃກ້ໆດຽວ. ເອີ ຜູ້ນີ້ກໍມີຄອບມີຄົວແລ້ວ? ຍັງ. ຍັງບໍ່ມີລູກ. ຍັງ ຫາກະຮຽນໄປປີນີ້ ລູກແມ່ນະ. ບໍ່? ຫາກະຊິຮຽນໄປນຳໝູ່. ລົງໄທຄັ້ງແລກວ່າຊັ້ນຊະ. ເອີ ລົງຄັ້ງແລກອັນນີ້. ເອີ ຕາມຂ້າງຫຼັງກໍລູກແມ່ບໍ່ເຄີຍໄປ. ເພິ່ນລົງໄດ້ຈັກເດືອນ? ຫາກະໄປໄດ້ເດືອນປາຍນີ້ລູກ. ບໍ່? ເພິ່ນລົງໄປເຮັດງານຫຍັງ? ເຮັດຢາ. ຮະ? ເຮັດຢາສູບນີ້ແຫຼະ. ໂຮງງານຜະລິດຢາສູບ. ໂດຍ. ເພິ່ນໄດ້ຕິດຕໍ່ມາຢູ່ບໍ່? ຕິດຕໍ່ແຊັດມາຫາເຮົາຢູ່. ເອີ ເອົາ ນີ້ແຫຼະພີ່ນ້ອງເອີຍ ຊິວ່າໃດໆ ເວົ້າໃນຄວາມເຈັບຄວາມຕາຍເນາະ. ແຂນຄໍຕຸກບາດຍ່າງ. ໂດຍ. ນອນຕື່ນມາເຫັນໜ້າກັນກໍຈັ່ງວ່າຍັງ. ໂດຍ. ເຮັດໃດໆ ເກີດແກ່ເຈັບຕາຍນີ້ມັນກະຫຼີກລ່ຽງບໍ່ໄດ້ແຫຼະພີ່ນ້ອງເອີຍ. ມັນກະບໍ່ມີໃຜຢາກໃຫ້ເກີດດອກ ແຕ່ກະມັນເກີດໄປແຫຼະ. ຜູ້ຢູ່ກະສູ້ໄປນີ້ແຫຼະເນາະ. ໂດຍ. ແລ້ວບັດນີ້ຢູ່ ປະກັນຢູ່ນີ້ສາມຄົນແມ່ລູກບໍ່ ຢູ່ນານີ້? ເອີ ຢູ່ນີ້ຫາສອງ ລູກແມ່ຍັງສອງ. ທີ່ມີຢູ່ນະຕອນນີ້ນະ. ທີ່ມີຕອນນີ້ແຫຼະຍັງສອງ ສາມແລ້ວຕູ້ເສຍລູກ. ເອີ ຜູ້ຍິງອັນດຽວ. ຜູ້ຍິງນີ້ ເວົ້າງ່າຍໆ ມີລູກສາວຜູ້ດຽວນີ້. ເອີ ມີລູກສາວຜູ້ດຽວລູກຫຼ້າ. ລູກສາວຫຼ້າຊ່ຳປະຈັກນີ້ບໍ່? ລູກສາວຫຼ້າອັນນີ້. ຄືວ່າຈັ່ງໃດເນາະ ພໍໄດ້ທາງອີ່ນາງເພິ່ນນີ້ ພໍໄດ້ໜຶ້ງເຂົ້າ ປໍໄຟ ຕັກນ້ຳໃຫ້ກິນ. ແມ່ນ. ພໍໄດ້ຢູ່ນຳພໍ່ນຳແມ່. ໂດຍ. ຍັງບໍ່ເຄີຍໄປທຳງານຈັກເທື່ອ. ຍັງບໍ່ເຄີຍບໍ່ເຈົ້າ? ເຄີຍໄປເຮັດຢູ່ໃນໂຮງຫີນ ເງິນເດືອນ 700,000. ງານຫຍັງເຈົ້າໄປເຮັດ? ງານບ້ານ. ງານບ້ານ ເດືອນໜຶ່ງ 700,000. ໂດຍ ໄປແຕ່ດົນເຕີບແຫຼະ. ບໍ່ ວ່າຄືຖືກແທ້. ແຕ່ດົນແລ້ວເຮົາໄປ ແຕ່ ໄດ້ຈັກປີແລ້ວ? ບໍ່ຮູ້ຄືກັນ. ບໍ່? ມັນດົນເຕີບແຫຼະ. ຫຼັງຈາກອອກຈາກງານບ້ານແລ້ວກໍບໍ່ໄດ້ ບໍ່ໄດ້ໄປໃສ ເລີຍ ມາບ້ານ ໄປທາງໃດ? ວ່າແຕ່ວ່າອ້າຍເສຍຊະໄປ. ແລ້ວກໍອອກເລີຍ. ແລ້ວກໍອອກເລີຍ. ແລ້ວກໍບໍ່ໄດ້ໄປທາງໃດເລີຍບາດນີ້. ບໍ່ໄດ້ໄປທາງໃດເລີຍ. ຢູ່ນຳແມ່ບາດນີ້. ຄິດຢາກໄປຢູ່ບໍ່? ໄປເຮັດວຽກເຮັດງານ. ກໍຢາກໄປ. ຢາກໄປທາງໃດ? ຢາກໄປໄທ ແຕ່ວ່າບໍ່ໄປ ຢາກຢູ່ນຳພໍ່ນຳແມ່ແດ່ ອີກຢ່າງກໍບໍ່ມີຜູ້ຢູ່ນຳພໍ່ນຳແມ່. ຖ້າວ່າເຈົ້າໄປນີ້ ເຫຼືອແຕ່ແມ່ກັບພໍ່ເຈົ້າໄດ໋ນີ້ເນາະ. ໂດຍ. ຢາກໄປເຮັດວຽກນຳ ແຕ່ກໍເປັນຫ່ວງທັງພໍ່ກັບແມ່ນຳແດ່. ໂດຍ. ບໍ່ມີຜູ້ເບິ່ງເນາະ. ໂດຍ. ມັນຍາກແລ້ວຊັ້ນ ຄຳວ່າແນວນີ້ ຊິວ່າແນວໃດ? ພາກັນຢູ່ນຳກັນນີ້ສາມຄົນ ແລ້ວບັດນີ້ໄຮ່ນາຕາກ້ານີ້ກະ ເຂົ້ານ້ຳຊຳປາແຕ່ລະປີກະກຸ້ມຢູ່ກຸ້ມກິນຢູ່. ບໍ່ ໂຕກໍຢູ່ໃນຖຽງ ໃນເຂົ້າແມ່ກໍຢູ່ຖຽງ ແມ່ໄປເອົາໄປ. ບໍ່ ຢູ່ໃນຖຽງ. ໄດ້ຈັກສອບແຕ່ລະປີ? ປີນີ້ຄືຫ້າ 25 ຂາຍແປງລົດນີ້ເດ້ ລົດກະຕີນຮົ່ວ ບໍ່ມີໃຜຂັບ. ເອີ ກຸ້ມກິນຢູ່ບໍ່ບາດນີ້? ບໍ່ກຸ້ມແລ້ວລູກ. ບໍ່ ບາດມັນເບິດແລ້ວໄປຫາໃສ? ຫາຂາຍຂຸດຂຽດໄດ້ ແລ້ວກໍມາໂຮມມ້ຽນ ແລ້ວກໍໄປຊື້ຫຼາຍໆ ແລ້ວກໍຊື້ເຂົ້າກິນ. ແຕ່ລະປີຫັ້ນເດ້ ມີແຕ່ແນວນີ້. ໂດຍ. ຮອດຍາມມັນແລ້ວກະ ຊ່ວງຕົກແລ້ງຊີ້ກະຫາຂຽດ ຫາໄຂ່ມົດລົງມົດແລງໄປຂາຍ. ແມ່ນ. ໝ່ອງເຈົ້າໄປຂາຍມື້ວານນີ້ບໍ່? ໂດຍ ແມ່ນແຫຼະ. ຜູ້ໃດເຈົ້ານີ້ຊ່ອຍເນາະ ທັງແມ່ທັງພໍ່. ແມ່ນ. ບໍ່ໄດ້ອີ່ຫຼ້າເພິ່ນຊ່ອຍນີ້ກະ ໂອ້ຍ ພໍແຮງແຫຼະພີ່ນ້ອງເອີຍ. ແມ່ນ. ຊິວ່າແນວໃດ? ຄັນບໍ່ເຫັນອີ່ຫຼ້ານີ້ກະແລ້ວແຫຼະລູກເອີຍ. ຍາກອີກທັງຜູ້ເປັນແມ່ເນາະ. ເອີ. ເປັນຫຍັງຄືຈັ່ງວ່າໄດ້ທັງເຮືອນ ທັງຖຽງນາຢູ່ໃນບ່ອນດຽວກັນ ບໍ່ມີເດີ່ນເຮືອນ ບໍ່ມີເຮືອນບໍ່ ຫຼືວ່າແນວໃດ? ແມ່ບໍ່ມີເດີ່ນລູກ. ຢູ່ໃນບ້ານນັ້ນນະ. ແມ່ລະບໍ່ມີເດີ່ນ. ບໍ່ມີເຮືອນ. ບໍ່ມີເຮືອນ. ມີແຕ່ນານີ້. ໂດຍ. ໄກແທ້ພີ່ນ້ອງເອີຍ. ໄກແຫຼະລູກເອີຍ ທາງລົງຫີນນີ້ແຫຼະ. ເອີ ວ່າເວລາອີ່ຫຼ້າເພິ່ນໄປຫາຂາຍເຄື່ອງ ຫຼືວ່າເອົາກົບເອົາຂຽດໄປຂາຍນີ້ ມັນຍ່າງອອກພຸ້ນເນາະ. ຍ່າງອອກນອກ ທາງເຂົ້າມາພຸ້ນນະ. ເອີ. ໂດຍ. ເພື່ອຊິຮອດພີ່ນ້ອງເອີຍ ໄດ້ຖືວ່າເຕີບໜຶ່ງແຫຼະ. ເຄິ່ງດົງຫີນພີ້ນະລູກ ຊວນດົງຫີນແຫຼະທາງນີ້. ເອີ ເອີ ດິນດອນຕອນຫຍ້ານະ ມີກໍພໍແຕ່ຊ່ຳນີ້ເນາະ. ພໍນີ້ລູກ. ເອີ ພໍໄດ້ ພໍໄດ້ເຮັດນາກິນເຂົ້ານະ. ພໍໄດ້ເຮັດນາກິນເຂົ້າ. ອັນນີ້ກໍແມ່ນດິນພໍ່ເຖົ້າເດ້ ເພິ່ນໃຫ້ເຮັດ. ເພິ່ນໃຫ້ເຮັດ. ໂດຍ. ແຕ່ວ່າຍັງບໍ່ໄດ້ແບ່ງເປັນມູນຂອງແມ່ເຈົ້າເລີຍ. ຍັງຢູ່. ຍັງບໍ່ແບ່ງລູກຫຼານ. ເວົ້າງ່າຍຄືຜູ້ໃດຢູ່ນະ ແມ່ນຜູ້ນັ້ນເຮັດກິນນະນີ້ເນາະ. ແມ່ນ. ແຕ່ວ່າຊິບິຊິແບ່ງກາຍນີ້ກໍບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວລູກ. ມັນບໍ່ແມ່ນຊື່ເຮົາເນາະ. ເອີ. ຊິວ່າແນວໃດ? ໂອ້ຍເນາະ ພີ່ນ້ອງເອີຍ ນ້ຳໃນໃຊ້ສອຍນີ້ກໍໄປຕັກຢູ່ພຸ້ນຊັ້ນບໍ່ ເຈົ້າວ່ານະ? ໂດຍ. ພຸ້ນລະ ໜອງສະກະເຈົ້າພຸ້ນແຫຼະ. ນ້ຳອາບກໍລົງຫ້ວຍພຸ້ນແຫຼະ. ບໍ່ ບໍ່ໄດ້ມີນ້ຳບາດານບໍ່? ບໍ່ມີນະລູກເອີຍ. ຍາມນ້ຳບົກກະຂວັດນ້ຳຢູ່ພຸ້ນ ອາບຢູ່ພຸ້ນແຫຼະ. ບໍ່ ເປັນຫ້ວຍບໍ່? ເປັນຫ້ວຍ. ແມ່ນ ຫ້ວຍນ້ອຍໆ. ເອີ ລົງພຸ້ນເດ້. ຫ້ວຍພອງ. ເອີ ພຸ້ນນະ ໄປພຸ້ນເລີຍ ພຸ້ນນະ ພຸ້ນນະ. ເລາະລົງໄປນີ້ເນາະ. ເລາະລົງໄປຊິກະຊັນພໍແຮງ ພຸ້ນລະ ຈະຊິເຫາະວິດຊິ ວິດໂດນໂຕນ້ອຍ. ວິດປາວິກ. ວິດປາວິກນີ້ກໍພໍແຮງນະລູກ ຊ່ຳຂຶ້ນມາກໍຈົນແຮງໝົດພຸ້ນແຫຼະ. ເອົາ ຊັ້ນພີ່ນ້ອງເອີຍ ດຽວທາງບໍ່ຕູນຊິໄປເບິ່ງ ໄປເບິ່ງອັນໝ່ອງເພິ່ນຕັກນ້ຳກິນວ່າຊັ້ນຊະ. ໂດຍ. ກິນນ້ຳສ້າງຂຸດອັນນີ້ໄດ້ນີ້ເນາະ. ໂດຍ. ໄປຊະລະ ໄປເບິ່ງ ໄປ ພາພີ່ພານ້ອງອັນໄປເບິ່ງນຳກັນກ່ອນພີ່ນ້ອງເອີຍ. ໂດຍ. ພໍດີນີ້ແຫຼະ ໝ່ອງຫຼັບໝ່ອງນອນເພິ່ນກໍໄດ້ພີ່ນ້ອງເອີຍ ຖຽງນາ ຫຼືວ່າເຮືອນກໍວ່າໄດ້ນະ ເພາະວ່ານອນນີ້ປະຈຳເນາະນ້ອງເນາະ. ໂດຍ. ບໍ່ໄດ້ເຂົ້າໄປໃນບ້ານໃນຊ່ອງ ເພາະວ່າເຂົ້າໄປມັນກະບໍ່ມີເຮືອນ ແມ່ນບໍ່? ໂດຍ. ກໍຍັງດີແຕ່ວ່າບໍລິເວນໃກ້ຄຽງເນາະ ເພິ່ນກະໄດ້ນອນໄຮ່ນອນນາຢູ່ເນາະ. ໂດຍ. ກະໄຄຢູ່ພີ່ນ້ອງເອີຍ ຢູ່ຝັ່ງພຸ້ນກະອີກເຈົ້າໜຶ່ງວ່າຊັ້ນຊະ. ໂດຍ. ໜາວແທ້ໆ ເຢັນບໍ່ມື້ຄືນນີ້? ເຢັນ. ສຸດຍອດເລີຍເນາະນ້ອງເນາະ. ໂດຍ ດຶກແຫຼະ ມັນແບບນ້ຳໝອກລົງມາໃສ່ສັງກະສີແຫຼະ ມັນເຢັນ. ນ້ຳໝອກຕົກແຮງ. ໂດຍ. ຄືວ່າແລ້ວ ຄ່ອນຊິແຈ້ງເພິ່ນວ່າແຮງ 13 14 ອົງສາ. ໄກເຕີບເດ້ພີ່ນ້ອງ. ຕອນທີ່ອ້າຍເຂົ້າມານັ້ນ ອັນນັ້ນບໍ່ ເຈົ້າອັນ ເຂົ້າໄປຊື້ບັດເຕີມເງິນບໍ່ລະ? ຊື້ ຂາຍຂຽດແລ້ວກໍຊື້ບັດເລີຍ. ໂອ້ ແບບໄປຂາຍຂຽດເບິດແລ້ວກໍແວະໄປຊື້ບັດເລີຍ. ໂດຍ. ພໍດີທາງນ້ອງນິວເພິ່ນແຫຼະໂທພີ່ນ້ອງ ແຕ່ມັນບໍ່ຕິດ ສົງໄສເນັດທາງນ້ອງເພິ່ນເບິດຕາມເບິ່ງ. ເນັດເບິດແລ້ວກະເມືອຊື້ຢູ່ບ້ານພຸ້ນແຫຼະ. ເຂົ້າໄປຊື້ຢູ່ໃສ ນາແພກພຸ້ນ? ໂດຍ. ປາດໂທ້ ໄກແທ້ເດ້ພີ່ນ້ອງ. ໃສໜອງໃສລະ? ເດ້ ພີ້ບໍ່? ໂດຍ. ນາເຂົາເຈົ້າບໍ່ນີ້? ແມ່ນ. ກຸ້ມຮອດໜ້າແລ້ງຢູ່ບໍ່? ບໍ່ກຸ້ມ ກະຫວ່ານເຂົາເຈົ້າ ຖຽງນັດໄປແກ່ໃຫ້ ຫວ່ານເຂົາເຈົ້າ. ຄັ້ງແລກພີ່ນ້ອງ ທາງບໍ່ຕູນໄດ້ເຂົ້າມາ ພໍ້ທາງອີ່ຫຼ້າເພິ່ນຂາຍອັນນັ້ນຢູ່ມື້ວານ ຂາຍຂຽດຢູ່ແຄມທາງຫັ້ນແຫຼະ. ມື້ນີ້ກໍໄປຂາຍໄດ້ຢູ່ 60 ພັນວ່າຊັ້ນ. ຊື້ບັດກໍ 10 ພັນ. ບັດ 10 ພັນ ເຫຼືອຢູ່ 50 ບາດນີ້. ໂດຍ. ໄລ່ມາແລ້ວໂຮມໄວ້ບໍ່? ໂດຍ. ພໍໄດ້ໃຊ້ໄວ້ຊ່ອຍນີ້ແຫຼະພີ່ນ້ອງ ຈຸນເຈືອ ແລ້ວໂຮມໄວ້ໄປຊື້ເຂົ້າວ່າຊັ້ນຊະ. ນີ້ແຫຼະ. ມາເບິ່ງກ່ອນພີ່ນ້ອງ. ອັນນີ້ເພິ່ນອ້ອມໄວ້ ຢ້ານງົວເຂົ້າມາ. ຢ້ານງົວເຂົ້າມາ. ແຕ່ກໍເຂົ້າຄືເກົ່າຫັ້ນແຫຼະ ມີແຕ່ຮອຍງົວນີ້. ວ່າເລິກລະ ນ້ຳໃຊ້ຫຼືນ້ຳກິນນີ້? ນ້ຳກິນ. ນ້ຳກິນ. ໂທ້ ເປັນໜອງໃຫຍ່ແນວນີ້ເລີຍ. ໂດຍ. ເໝືອນງົວ ທັງວ່າແລ້ວກໍ ທັງງົວ ທັງຄົນ ທັງຄົນ. ໂດຍ. ກິນນຳກັນ. ໂທ້ ພີ່ນ້ອງ ຄັກແນ່ອີ່ຫຼີອັນນີ້. ເລິກເຕີບບໍ່ນີ້? ເລິກ. ແຕ່ລະປີນີ້ແມ່ນມາເອົາຢູ່ນີ້ນີ້ເນາະ. ໂດຍ. ແມ່ນບົກແລ້ວກະຫວ່ານເຂົາເຈົ້າຜູ້ນັ້ນຖຽງນັ້ນແຫຼະ ໄປແກ່ໃຫ້. ໂອ້ ຫາເຂົາເຈົ້າ. ໂດຍ. ໄປແກ່ມາໃຫ້. ແຕ່ວ່າໃສ່ເດ້ພີ່ນ້ອງເອີຍ ແຕ່ວ່າກໍຄົບເບິດແຫຼະ ທັງງົວ ທັງຄົນ ທັງຄົນ ກິນນຳກັນວ່າຊັ້ນຊະ. ໂດຍ. ກໍນຶກວ່ານ້ຳໃຊ້ຊື່ ກໍນ້ຳກິນນຳບັດນີ້ເນາະ. ໂດຍ. ໂອ້ຍ ບັດນ້ຳໃຊ້ເດ້ຊັ້ນລະ? ລົງອາບຫ້ວຍ. ລົງໄປອາບຢູ່ຫ້ວຍ. ໂດຍ. ໄປຕັກເອົາຢູ່ພຸ້ນບໍ່? ໂຕນີ້ນີ້ໄວ້ກິນໂດຍສະເພາະ. ບໍລິເວນໃກ້ຄຽງນີ້ແມ່ນເພິ່ນກໍມາໃຊ້ມາເອົານີ້ເພິ່ນບໍ່? ໂດຍ. ບໍ່ແມ່ນຊິມີແຕ່ນ້ອງເດ້ຊັ້ນນີ້ພີ່ນ້ອງ. ຜູ້ຄົນເຂົາເຈົ້າກໍຊື້ກິນ ຖຽງນີ້ກໍຊື້ກິນ ຜູ້ເພິ່ນມີເງິນ. ໂດຍ. ຄືເຮົາບໍ່ມີນີ້ກໍຕັກເອົາກິນນ້ຳໜອງນີ້. ແມ່ນ. ເວົ້າດ້ວຍຄວາມທີ່ບໍ່ມີ ພີ່ນ້ອງ ຊິວ່າແນວໃດ? ນີ້ແຫຼະສາເຫດທີ່ນ້ອງເພິ່ນວ່າ ອັນນັ້ນ ພີ່ນ້ອງເອີຍ ອັນວ່າຢາກລົງໄປເຮັດງານ ຫາກແຕ່ວ່າ ເປັນຫ່ວງທັງແມ່ ຢ້ານບໍ່ມີຜູ້ເບິ່ງແມ່ວ່າຊັ້ນ ເນື່ອງຈາກວ່າທາງອີ່ຫຼ້າເພິ່ນຢູ່ ຂີ້ຕົມ ຂີ້ຕົມ ຮະ ໂອ້ຍ ຂີ້ດິນເນາະ ຕາຍໄປ ຫຼຸດຊະແລ້ວເນາະ ເນາະ ຂີ້ຕົມນີ້ ຫຼຸດຊະແລ້ວເນາະ ອອກມາເລີຍ ຮຶບ ອອກໄດ້ບໍ່ບາດ ໄດ້ບໍ່? ອັນທາງເຂົ້າກໍເຮັດພໍດີ ອັນລົມຄວັນເດ້ເນາະ ໂອ້ຍ ປິດບໍ່? ຕ້ອງປິດບໍ່? ບໍ່ ບໍ່ປິດ ງົວບໍ່ເຂົ້າບໍ່ລະ? ເຂົ້າ ຕາຍ ຄືບໍ່ປິດມັນໄວ້ຊັ້ນ ໂອ້ ພຸ້ນພີ່ນ້ອງເອີຍ ໄກເຕີບ ແຕ່ວ່າກໍໃສ່ເດ້ເນາະ ນ້ຳລວມເດ້ ນ້ຳລວມ ຊິເວົ້າງ່າຍໆ ທັງງົວທັງຄົນ ຊິເວົ້າງ່າຍໆກໍຄື ທັງງົວ ທັງຄົນ ທັງຄວາຍພ້ອມ ຄວາຍພ້ອມ ຄວາຍກໍລົງມາກິນ ໂອ້ຍ ຊ່າງວ່າແທ້ ຊີ້ແຫຼະແຕ່ລະມື້ກໍເນາະ ໂດຍ ມາຕັກ ແລ້ວມາກິນພີ່ນ້ອງ ໂດຍ ໜອງໂຕນີ້ພັດບົກນີ້ເນາະ ໂດຍ ເປັນໂຄກເປັນຫຍັງເດ້ ທາງເຈົ້າເຄີຍໄປຫາຊູໄຂ່ມົດແດງຢູ່ບໍ່? ຮະ? ເຄີຍໄປຫາຊູໄຂ່ມົດແດງຢູ່ບໍ່? ຊູໄຂ່ມົດແດງ ເຄີຍໄປຢູ່ບໍ່? ເຄີຍ ໄປຫາແຍ່. ບໍ່? ແມ່ນ. ແຕ່ອັນນັ້ນແມ່ເຈົ້າໄປບໍ່? ໂດຍ. ໄດ້ຫຼາຍເຕີບບໍ່ລະ? ໜ້ອຍດຽວ. ໜ້ອຍດຽວ. ໄຂ່ມັນຕຶງແລ້ວ. ຮັງຕຶງກະຕຶງ ບາງຮັງກະມັນເປັນບາງບ່ອນກະຕຶງ. ອໍ ເພາະວ່າທາງບ່າວຕູນເຫັນນັ້ນມື້ວານນີ້ພີ່ນ້ອງເອີຍ ກະຍັງນ້ອຍຢູ່ຫັ້ນນະ. ໂດຍ. ໄກເຕີບພີ່ນ້ອງ. ໂຕນີ້ນີ້ຊິເປັນສວນເຈົ້ານີ້ເນາະ? ໂດຍ. ມີກ້ວຍມີຫຍັງ. ໂອ້ ຕຶງເລີຍເຄືອນະ. ຕຶງ ເນາະ. ໂດຍ. ນ້າບ່າວຂໍຊື້ໄດ້ບໍ່? ໄດ້. ບໍ່? ຂາຍບີເທົ່າໃດ? ບໍ່ຮູ້. ງາມເດ້ພີ່ນ້ອງເນາະ ກ້ວຍ. ດຽວບ່າວຕູນຊິຖາມເບິ່ງກ່ອນ ດຽວຊິຖາມເບິ່ງອັນທາງແມ່ຕູ້ເພິ່ນກ່ອນ ທາງຕູ້ແມ່ກ່ອນ. ຕູ້ ກ້ວຍຕຶງແລ້ວຂາຍໃຫ້ເຮົາຢູ່ບໍ່? ເຮົາຊິຂໍຊື້ນີ້ ໄດ້ບໍ່ລະ? ຂຶ້ນໄດ້ຢູ່ບໍ່? ໄດ້. ໂອ້ ບ່ອນຫຼັບບ່ອນນອນເພິ່ນພີ່ນ້ອງ. ຮຶບ ເພາະເຂົາວ່າອັນນັ້ນແລ້ວກໍຕັກໃສ່ກະຖັງໃຫຍ່ກໍໄດ້ຢູ່ເດ້ເນາະ. ໂດຍ. ຂໍອະນຸຍາດເດີ. ໂດຍ. ຂຶ້ນເບິ່ງເທິງເພິ່ນກ່ອນພີ່ນ້ອງເອີຍ. ໄກ່ເຈາະເຂົ້າ. ຮະ? ແບ່ງໄກ່ກິນນຳບັດນີ້. ຕາຍ. ໂອ້ຍ ເນາະພີ່ນ້ອງນີ້ ໃກ້ຂຶ້ນຖຽງບາດນີ້. ເປັນນ້ຳກິນວ່າຊັ້ນ. ບໍ່ໄດ້ໃສ່ກະຕຸກບໍ່ນາງ? ກະຕຸກກໍມີນ້ຳຢູ່ບໍ່? ມີ. ໂອ້ ໂອ້ຍ ຄິດຮອດອັນສະໄໝແຕ່ກີ້ເດ້ພີ່ນ້ອງເອີຍ ເຈາະອັນກະໂປະບັກພ້າວ ອັນນີ້ນີ້ ອັນໄປອັນນີ້ນີ້. ເອົາ ນັ່ງລົງນີ້ກ່ອນຈັກໜ້ອຍ ດຽວລາວບ່າວຊິຖາມເບິ່ງກ່ອນ. ອຶບ ນັ່ງຊະເມື່ອຍນຳເນາະ ໄປໄກເຕີບເລີຍ ກໍຊິວ່ານີ້. ນັ່ງຖາມເບິ່ງອີ່ຫຼ້າເພິ່ນກ່ອນ. ຍອມຮັບວ່າຂະຫຍັນເດ້ພີ່ນ້ອງເອີຍເນາະ. ຂໍອະນຸຍາດເດີ ທາງລາວບ່າວນັ່ງນຳແດ່ຈັກໜ້ອຍໜຶ່ງ. ນີ້ແຫຼະເນາະ. ຖາມແດ່ ຖ້າສົມມຸດວ່າເຈົ້າຢາກລົງໄປເຮັດງານຢູ່ໄທ ເຈົ້າຢາກເຮັດງານຫຍັງ? ງານບ້ານ. ງານບ້ານ. ໂດຍ. ກະວ່າໄດ້ບໍ່? ບໍ່ຮູ້. ຮ້ານອາຫົງອາຫານບໍ່ມັກບໍ່? ຍັງບໍ່ຮູ້ ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປຈັກເທື່ອ. ໂດຍ. ຫາກແຕ່ວ່າຢາກໄປ. ຖ້າວ່າໄປແລ້ວໃຜຊິຢູ່ນຳແມ່ເຈົ້າ? ບໍ່ມີ. ຜູ້ອ້າຍເຈົ້າ? ອ້າຍເຮົາກໍໄປໄທແລ້ວ. ຜູ້ອ້າຍກໍລົງໄທ. ໂດຍ. ໄປເຮັດຢາ. ເຮັດກ່ຽວກັບໂຮງງານຢາສູບ. ແຕ່ວ່າ ນະຕອນນີ້ນະຢູ່ກ່ອນ. ໂດຍ. ຢູ່ນຳພໍ່ນຳແມ່ກ່ອນເນາະ. ຫຼັກໆເລີຍລົງໄປເຮັດງານຢູ່ໄທນັ້ນ ຈຸດປະສົງຢາກໄດ້ຫຍັງ? ຢາກໄດ້ເຮືອນ ໄດ້ລົດນຳສ້າງ. ສຳຄັນເລີຍພີ່ນ້ອງເອີຍເນາະ. ໂດຍ. ເປັນຍານພາຫະນະນີ້ກໍສຳຄັນ ຄືເວົ້າຫັ້ນແຫຼະ ໄປມາແລ້ວກໍມັນກໍສະດວກສະບາຍເນາະ. ອັນນີ້ກໍເປັນຄວາມຝັນເພິ່ນວ່າຊັ້ນຊະ ຢາກໄດ້ເຮືອນໃຫ້ທາງແມ່. ໄກ່. ໂອ້ຍ ຄືຈັ່ງແມ່ນອັນນັ້ນແທ້ນີ້ເນາະ. ບໍ່ ຫິວເດ້ພີ່ນ້ອງເນາະ. ແຕ່ວ່າສຳຫຼັກໆເລີຍນະຕອນນີ້ນີ້ ຖ້າວ່າທາງທີມງານອ້າຍ ຫຼືວ່າທາງອ້າຍ ຖ້າວ່າຊ່ອຍໄດ້ ຢາກໄດ້ຫຍັງ? ຢາກໄດ້ນ້ຳສ້າງ. ຈຳເປັນເລີຍແມ່ນບໍ່? ລົດ ລົດ. ເພາະວ່າລົດທາງນາເຮົາມັນໄກເດ້. ມີວຽກມີຫຍັງກະສະບາຍ ແບບເຮົາເຈັບເຮົາໄຂ້ຫຍັງກະໄປທັນ ຍາມກາງຄ່ຳກາງຄືນ. ໂດຍ. ຫຼັກໆເລີຍແຫຼະເນາະ. ຂີ່ເປັນຢູ່ບໍ່? ບໍ່ເປັນ ບໍ່ເຄີຍຂີ່ຈັກເທື່ອ. ບໍ່ເຄີຍຂີ່ຈັກເທື່ອ. ຫາກຢາກໄດ້. ໂດຍ. ທຳໄດ້ແລ້ວມັນຊິເປັນເອງມັນດອກເນາະ. ມັກບໍ່ຄືລົດ? ມັກ. ບໍ່ ຢາກໄດ້. ຮູ້ບໍ່ລາຄາເທົ່າໃດ? ບໍ່ຮູ້. ຊື້ສົດ 70,000 ປາຍໄດ້ລະ. ວ່າຄືຊິບໍ່ໄດ້ດອກຊາດນີ້ ເຂົາເວົ້າໄວ້ນະ. ອັນນີ້ມັນເປັນຂອງໄທເດ້. ເວັບໄອຂອງບໍ່ໄດ້ນີ້ນະພີ່ນ້ອງ ກະຄືຂອງບໍ່ຕູນຂີ່ຫັ້ນແຫຼະ. ເວັບໄອ 110 ຖ້າວ່າຊື້ສົດນະ ຊິຢູ່ປະມານ 76,000. ຖາມວ່າຂອງມາເລເຮົາ ຂອງຈີນເຮົານີ້ກະມີ 20,000 ປາຍ 30,000 ນີ້ແຫຼະ. ໂດຍ. ຄືຊິບໍ່ໄດ້ດອກຊາດນີ້ວ່າຕິ. ບໍ່ວ່າ ໃຫ້ເຫັນວ່າກັນເນາະ ເຮົາບໍ່ມີເງິນ. ກະຢ່າຟ້າວເບິດຫວັງມັນເນາະ. ໄດ້ຢູ່ດອກ ຄຳລົງໄປຫາ. ໂອ້ ເປັນແນວໃດຈັ່ງວ່າຢ້ານບໍ່ໄດ້? ບໍ່ໄດ້ໄປທາງໃດເນາະ ບໍ່ໄດ້ລົງໄປເຮັດງານ. ໂດຍ. ບາງເທື່ອບັດມີໂອກາດໄດ້ລົງເດ້ຊະ. ບໍ່ຮູ້ຄືກັນ. ຫາກແຕ່ວ່າຕັ້ງໃຈໄວ້ນັ້ນວ່າຢາກລົງຢູ່ວ່າຕິ ຖ້າມີໂອກາດນີ້ຊິລົງ. ໂດຍ. ແຕ່ບໍ່ຮູ້ວ່າຍາມໃດ. ແມ່ນ. ຕ້ອງຢູ່ເບິ່ງທາງນີ້ ນຳພໍ່ນຳແມ່. ເພາະວ່າຢູ່ນີ້ກະບໍ່ມີຄົນເດ້. ເພາະວ່າມັນ ອັນນີ້ພີ່ນ້ອງເອີຍ ກະຕ່າງໃຫຍ່ໄປນຳຫັ້ນແຫຼະ ວ່າຊັ້ນຊະ. ນ້ອງເພິ່ນຕອນນີ້ກະອາຍຸ 15 ປີ 15 ປີ ກະ ໂອ້ ໄລ່ເລ່ຍກັບນ້ອງສາທິດລູກບ່າວຍາວເດ້ພີ່ນ້ອງເນາະ. ໄປ ປົກໄວ້ກັນ. ໂອ້ຍເນາະ ກະພໍໆກັນນັ້ນແຫຼະພີ່ນ້ອງ ກັບທາງນ້ອງສາທິດໄລ່ເລ່ຍກັນເນາະ. ຄວາມຝັນເພິ່ນຫຼັກໆເລີຍ ນະຕອນນີ້ກະແມ່ນ ສິ່ງທີ່ສຳຄັນກະແມ່ນນ້ຳວ່າຊັ້ນພີ່ນ້ອງເອີຍ. ໂດຍ. ເພາະວ່າມັນຈຳເປັນເນາະ ຢ່າງບໍ່ໄດ້ແທ້ກະໄດ້ນ້ຳ ພໍໄດ້ຫຍຸ້ມໃຊ້ອາບມານາພີ່ນ້ອງ. ແຕ່ລະມື້ນະແມ່ນນ້ຳໃຊ້ນ້ຳສອຍນະພຸ້ນ ຍ່າງລົງຫ້ວຍພຸ້ນ ໄປອາບຢູ່ພຸ້ນເນາະ. ໂດຍ. ໄປໃຊ້ພຸ້ນນ້ຳກິນແຫຼະ ໝ່ອງບໍ່ຕູນພາ FC ພີ່ນ້ອງເພິ່ນໄປເບິ່ງມື້ກີ້ນີ້ ໝ່ອງນັ້ນນະ ໝ່ອງນ້ຳກິນ. ໂດຍ. ຕັກມາກິນ ມາດື່ມນີ້ແຫຼະພີ່ນ້ອງ. ນ້ຳໃຊ້ນະແມ່ນໄປເອົາຢູ່ພຸ້ນ ອາບນ້ຳໄປອາບຢູ່ພຸ້ນລະມາ. ແມ່ນ. ແຕ່ລະມື້ຫັ້ນເດ້ ຍ່າງລົງໄປ ທີ່ບໍ່ແຕ່ລະປີ. ແມ່ນ. ຖືວ່າສຳຄັນນີ້ແຫຼະ ນ້ຳໃນນີ້ກໍວ່າຫຼັກໆເລີຍແຫຼະພີ່ນ້ອງເນາະ. ໂດຍ. ຖ້າໄດ້ໂຕນີ້ກໍຊິດີພີ່ນ້ອງເອີຍ ນ້ຳໃນກໍໄດ້ເນາະ. ເອົາ ກໍຄືເວົ້າຫັ້ນແຫຼະເດີ ຖ້າຫາກວ່າບຸນນ້ອງມີ ຕໍ່ກັບຜູ້ໃຫຍ່ທາງຊ່ອງອ້າຍ ຖ້າຫາກວ່າບຸນວາສະໜາຮອດຈອດເຖິງ ກໍຊິໄດ້ຮັບການຊ່ວຍເຫຼືອເດີ ບໍ່ວ່າຈະເປັນອີ່ຫຍັງກໍຕາມແຕ່. ໂດຍ. ອ້າຍຂໍຢ່າງດຽວກໍມີແຕ່ວ່າ ທາງທີມງານອ້າຍເຂົ້າມາ ຫຼືວ່າໃຜກໍຕາມແຕ່ ໂດຍ. ກະເພິ່ນຖາມແນວໃດກະໃຫ້ເວົ້າຕາມຄວາມຈິງ ເພາະວ່າເພິ່ນບໍ່ມັກຄົນຂີ້ຕົວະ. ໂດຍ. ຖ້າວ່າມີເຮົາກໍວ່າມີ ຖ້າວ່າມັນ ໂດຍ ບໍ່ມີເຮົາກໍບໍ່ມີເດີ. ໂດຍ. ເພາະວ່າຜູ້ໃຫຍ່ເພິ່ນກໍເບິ່ງຢູ່ເດ້ຫັ້ນນະ. ໂດຍ. ເພາະສະນັ້ນແລ້ວລະ ຖາມແນວໃດກະບອກເພິ່ນນັ້ນແຫຼະ. ສິ່ງທີ່ມັນບໍ່ແມ່ນເຮົາກໍວ່າບໍ່ແມ່ນ ສິ່ງທີ່ວ່າມັນແມ່ນເຮົາກໍວ່າແມ່ນ ເພາະວ່າມັນເປັນການດີຫັ້ນແຫຼະພີ່ນ້ອງເນາະ. ເຮົາກະຢາກໃຫ້ບອກກັນຕົງໆ ວ່າຊັ້ນຊະເນາະ. ໂດຍ. ກະແມ່ນຢູ່ດອກ ຄືທາງນ້ອງເພິ່ນວ່ານີ້ແຫຼະພີ່ນ້ອງເອີຍ. ກະອັນນີ້ກະເປັນ ຄືໄປຫວ່າງໜຶ່ງນີ້ແຫຼະ ອັນນັ້ນກໍນ້ຳກິນ ແລ້ວກໍພາກັນໃຊ້ຊ່ອຍຫັ້ນແຫຼະ ບໍລິເວນໃກ້ຄຽງ ນ້ຳລວມວ່າຊັ້ນ ທັງຄົນແລະງົວວ່າຊັ້ນ ຄວາຍນຳ. ແມ່ນ. ໂອ້ຍ ເນາະພີ່ນ້ອງເອີຍ. ເອົ້າ ຄືຈັ່ງວ່າເຫັນໃນຄລິບບໍ່ຍາວແລ້ວ ມັນຄືຈັ່ງວ່າໝູ່ອັນນັ້ນບໍ່ ອັນ ໝູ່ດູຖູກກັນບໍ່ ຫຼືວ່າເປັນແນວໃດລະ? ແມ່ນ ໄປຫຼິ້ນນຳໝູ່ ໝູ່ເວົ້າວ່າ ມຶງຊາດນີ້ໃຫ້ມຶງມີ ມຶງກໍຍັງບໍ່ມີ ໝູ່ເວົ້າຊີ້ນະ. ໝູ່ລຸ້ນດຽວກັນນີ້? ແມ່ນ. ຜູ້ເພິ່ນມີກວ່າເຮົານີ້ບໍ່? ໂດຍ. ເພິ່ນຄືວ່ານັ້ນນະ? ເຮົາບໍ່ມີເດ້ ໝູ່ກໍເວົ້າໃຫ້ ຢາກມີຄືໝູ່ຢູ່ ເຮັດແນວໃດເຮົາບໍ່ມີ. ຫຼັກໆເລີຍເປັນຫຍັງ ອັນເພິ່ນຈຶ່ງໄດ້ເອີ່ຍຄຳນີ້ອອກມາ? ທາງນ້ອງເວົ້າແນວໃດ ເພິ່ນຈັ່ງວ່າຊາດນີ້ມຶງກໍບໍ່ມີຫຼອກນະ? ໄປຫຼິ້ນນຳໝູ່ນີ້ແຫຼະ ແບບເຮົາໄປຫຼິ້ນໄປບຸນໄປຫຍັງ ແບບເຮົາບໍ່ມີເງິນນະ. ແລ້ວກໍແບບຊື້ອີ່ຫຍັງ ຊື້ເຄື່ອງກິນນີ້ແຫຼະ ເຮົາບໍ່ມີເງິນເດ້. ໝູ່ກໍເວົ້າໃຫ້ ຊື້ຢາກຊື້ກິນນີ້. ໂດຍ. ແລ້ວໝູ່ນະວ່າໃຫ້ ຊາດນີ້ນະມຶງກໍບໍ່ມີດອກ. ແມ່ນ. ບໍ່ວ່າໝູ່ກໍໄດ້ ມັນຕຳໃຈຢູ່ເນາະ ນ້ອງເນາະ. ເຮົາບໍ່ມີເດ້ ໝູ່ຜູ້ມີກະເຮັດແນວໃດເນາະ. ມັນກໍສຸດແຕ່ຫາເນາະ ຈະໃຫ້ວ່າແນວໃດກໍຄົນບໍ່ມີພີ່ນ້ອງເອີຍ. ໝູ່ພັດດູຖູກວ່າຊັ້ນຊະ ເວົ້າໃຫ້ນ້ອງເພິ່ນວ່າຊັ້ນ. ຢ່າແຫຼະຫຼ້າເອີຍ ເຮົາກໍອົດເອົາ ສູ້ໄປນັ້ນແຫຼະ. ໂດຍ. ມັນກໍຕ້ອງມີແຫຼະ ສັກມື້ໜຶ່ງເປັນຂອງເຮົາ. ໂດຍ. ຕາບໃດທີ່ເຮົາຍັງມີລົມຫາຍໃຈຢູ່ ເຮົາກໍສູ້ໄປ ຍັງນ້ອຍຍັງໜຸ່ມຢູ່ ເຮັດແນວໃດ ກໍຢ່າເພິ່ນ ເຮັດແນວໃດເພິ່ນເວົ້າກໍໄດ້ ກໍພໍເຂົ້າໃຈໄດ້ພີ່ນ້ອງ ທັງບໍ່ຕູນກໍໄດ້ເນາະ ກໍບໍ່ແມ່ນຫຍັງ. ທັງບໍ່ຕູນນີ້ກໍເຄີຍໄດ໋ ກໍຍ້ອນເຮົາບໍ່ມີນີ້ແຫຼະ ວ່າຊັ້ນຊະ ລະດູຖູກກັນຫັ້ນນະ ເວົ້າຢຽບຢາມກັນ ແລ້ວກໍບໍ່ໃຫ້ກຽດເຊິ່ງກັນແລະກັນ ແຕ່ເຮົາກໍເຮັດແນວໃດມັນກໍບໍ່ມີຄືເພິ່ນວ່າຫັ້ນນະ. ກໍທາງອ້າຍກໍເຄີຍຄືກັນຫັ້ນນະ ແລ້ວເຮົາກໍອົດທົນຫັ້ນແຫຼະ ເຮັດແນວໃດ ເພາະວ່າເຮົາບໍ່ມີຄືໝູ່. ໂດຍ. ເນາະ ເອົາ ເຮັດຈັ່ງໃດກໍສູ້ໆນັ້ນລະເອີຍ. ໂດຍ. ເນາະ ຕ້ອງມີສັກວັນລະເປັນຂອງເຮົາເນາະ ຕ້ອງມີລະ ວ່າແນວໃດ. ເອົາເບິ່ງເດີ ຖ້າຫາກວ່າຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ ຖ້າຫາກວ່າໄດ້ຮັບການຊ່ວຍເຫຼືອ ຫຼືຈັ່ງໃດກໍ ທາງອ້າຍກໍຊິມາແຈ້ງຂ່າວດີເນາະ. ໂດຍ. ບໍ່ແນ່ໃດພີ່ນ້ອງເອີຍ ບຸນວາສະໜາມີຕໍ່ຜູ້ໃຫຍ່ເພິ່ນ ຢາກຊ່ອຍເລື່ອງນ້ຳເລື່ອງໃນ ກໍເວົ້າບໍ່ໄດ້ເດ້ເນາະ. ກໍພາວະນາແລະສາທຸແລະ ທາງບໍ່ຕູນກໍໄດ້ພີ່ນ້ອງເນາະ. ໄປຊັ້ນບັດ ມີແຕ່ວ່າໄວ້ມື້ໜ້າມື້ໃນເດີ ທາງອ້າຍຊິມາ ໂດຍ ຢ້ຽມຢາມໃໝ່ເດີ. ໂດຍ. ກໍຖືວ່າໄດ້ເຂົ້າມາຄັ້ງແລກ ທາງບໍ່ຕູນກໍໄດ້ມາພູດຄຸຍ ຫຼືວ່າໄດ້ຖາມຂ່າວທາງນ້ອງນ້ອຍເພິ່ນ ຊື່ນ້ອຍເນາະ. ໂດຍ. ຊື່ຈິງໄດ້ບໍ່? ຊື່ຈິງຊື່ນ້ອຍ ຊື່ຫຼິ້ນຊື່ອິ້ວ. ຊື່ຈິງນະຊື່ນ້ອຍ ຊື່ຫຼິ້ນນະຊື່ອິ້ວ. ໂດຍ. ນ້ອງອິ້ວເນາະ. ມີສອງຊື່ພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆ ໄດ້ເບິ່ງ ດຽວລາວວ່າຊິອັນນີ້ ເອົາເງິນໃຫ້ທາງນ້ອງເພິ່ນພໍໄດ້ໄວ້ໃຊ້ໄວ້ສອຍກ່ອນ ບັດເຕີມເງິນເດີ ລະເດີ ທາງອ້າຍກໍບໍ່ໄດ້ຊື້ຫຍັງເຂົ້າມາຕ້ອນຊ້ຳ ມີແຕ່ເງິນໃຫ້ພໍໄດ້ຊື້ແນວຢາກແນວກິນເດີ. ໂດຍ. ຈັ່ງໃດກໍສູ້ໆເນາະ. ເອົາ ພີ່ນ້ອງ ກະທາງບ່າວຕູນກະທ້າຍໆຄລິບເນາະ ກະຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກະຝາກພີ່ຝາກນ້ອງ ຫຼືວ່າທາງຜູ້ໃຫຍ່ເພິ່ນເນາະ ຊ່ອຍພິຈາລະນາເບິ່ງນຳກັນເນາະ. ທາງນ້ອງນ້ອຍເພິ່ນເນາະ ຢາກຊົດຊ່ອຍໃນດ້ານໃດ ກະຕິດຕໍ່ມາທາງບ່າວຕູນ ສາມາດໂອ້ລົມຖາມໄດ້ພີ່ນ້ອງເນາະ. ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້. ຂອບບຸນຂອບຄຸນຫຼາຍໆເນາະ. ເອົາ ຢູ່ດີມີແຮງເດີພີ່ນ້ອງເດີ. ຂອບບຸນຂອບຄຸນ. ສຳລັບຄລິບນີ້ບ່າວຕູນລາແລ້ວ ພ້ອມກັບທາງນ້ອງນ້ອຍເພິ່ນ. ສະບາຍດີເດີພີ່ນ້ອງເດີເນາະ. ໜາວຊ້ຳມື້ນີ້ກະເນາະ. ອາບຢູ່ບໍ່ນ້ຳ? ອາບ. ຢ້ານວ່າບໍ່ໄດ້ອາບ. ແປະໂປ້ໄວ້ບໍ່ຈັກ. ບໍ່ຫຍອກດອກພີ່ນ້ອງເອີຍເນາະ. ມາທາງອ້າຍກັນຂໍໄມ້ອັນນີ້. ໂອເຄ ໄປເນາະ. ດຽວຢ່າລືມໄດ້ກ້ວຍລະບ່າວເດີ. ໂດຍ. ຂໍຊື້ດີເດ້. ຢາກໄດ້ຢູ່ພີ່ນ້ອງ ກ້ວຍລາວງາມງາມ. ຄັກກໍດີເດ້ເນາະ ເພາະວ່າກ້ວຍນ້ຳວ້າ.